ສະບາຍດີທ່ານຜູ້ຊົມ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ເຊິ່ງຂ່າວທຳອິດນີ້ເຮົາມາຕິດຕາມກັນທີ່ ຫວຽດນາມໄຂກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດຊຸດທີ 16. ກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດຫວຽດນາມຊຸດທີ 16 ໄດ້ໄຂຂຶ້ນຢ່າງສົມກຽດໃນຕົ້ນເດືອນເມສາ 2026 ຢູ່ຫໍສະພາແຫ່ງຊາດທີ່ຮ່າໂນ້ຍ, ໂດຍເຂົ້າຮ່ວມຂອງທ່ານ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ທ່ານ ເລືອງເກືອງ ປະທານປະເທດ, ມີສະມາຊິກສະພາແຫ່ງຊາດຊຸດທີ 16 ຈຳນວນ 500 ທ່ານເຂົ້າຮ່ວມ. ທ່ານປະທານສະພາແຫ່ງຊາດ ເຈີນ ແທງ ເມິນ ກ່າວຄຳເຫັນໄຂກອງປະຊຸມໄດ້ກ່າວວ່າ, ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 16 ແລະ ສະມາຊິກສະພາປະຊາຊົນທຸກຂັ້ນທີ່ມີອາຍຸການໃນໄລຍະ 2026 ຫາ 2031 ຜ່ານມາໄດ້ບັນລຸຜົນສຳເລັດຢ່າງຈົບງາມ. ໝາກຜົນການເລືອກຕັ້ງໄດ້ສືບຕໍ່ຢືນຢັນຄວາມໄວ້ເນື້ອເຊື່ອໃຈຂອງປະຊາຊົນທີ່ມີຕໍ່ພັກລັດ. ສະພາແຫ່ງຊາດໄດ້ພິຈາລະນາຮັບຮອງເອົາກົດໝາຍແປດສະບັບ ແລະ ມະຕິກຳນົດກົດໝາຍໜຶ່ງສະບັບ. ມະຕິກ່ຽວກັບໂຄງການຕິດຕາມກວດກາຂອງສະພາແຫ່ງຊາດປີ 2027, ມະຕິກ່ຽວກັບການຕິດຕາມຫົວເລື່ອງສະເພາະຂອງສະພາແຫ່ງຊາດ ແລະ ມະຕິລວມຂອງກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດຫວຽດນາມຊຸດທີ 16. ຈາກນັ້ນທ່ານເລຂາທິການໃຫຍ່ ໂຕເລີມ ມີບົດກ່າວປາໄສສຳຄັນຕໍ່ໜ້າສະພາແຫ່ງຊາດ, ປະຊາຊົນ, ຜູ້ມີສິດເລືອກຕັ້ງໃນທົ່ວປະເທດ. ຄຽງຄູ່ກັນນັ້ນທ່ານຍັງໄດ້ເນັ້ນໜັກວ່າ ນີ້ແມ່ນກອງປະຊຸມບູລະນະການຈັດຕັ້ງກົງຈັກລັດຕາມລັດຖະທຳມະນູນ. ພ້ອມກັນນັ້ນກອງປະຊຸມກໍສຸມໃສ່ຫັນມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ເປັນລະບອບລະບຽບການ, ສ້າງພື້ນຖານນິຕິກຳ, ລະບອບ ແລະ ກຳລັງໜູນນະໂຍບາຍ ເພື່ອໃຫ້ປະເທດຊາດກ້າວເຂົ້າສູ່ໄລຍະພັດທະນາໃໝ່. ນອກຈາກນັ້ນກອງປະຊຸມໃນຄັ້ງນີ້ຍັງຄາດວ່າຈະໃຊ້ເວລາເຮັດວຽກປະມານ 11 ວັນ. ກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດຊຸດທີ 16 ສະມາຊິກສະພາແຫ່ງຊາດຈຳນວນ 495 ສ່ວນ 495 ຄົນ 100 ສ່ວນຮ້ອຍ ສະມາຊິກສະພາແຫ່ງຊາດທີ່ມີໜ້າ ຕົກລົງເຫັນດີສະພາແຫ່ງຊາດໄດ້ຮັບຮອງເອົາຮ່າງມະຕິເລືອກຕັ້ງທ່ານ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ສະມາຊິກສະພາແຫ່ງຊາດຊຸດທີ 16 ຮັບດຳລົງຕຳແໜ່ງປະທານປະເທດອາຍຸການ 2026 ຫາ 2031. ທ່ານ ໂຕເລີມ ສາບານຕົວວ່າ ຈົງຮັກພັກດີຕໍ່ປະເທດຊາດ, ຕໍ່ປະຊາຊົນ, ລັດຖະທຳມະນູນຂອງປະເທດສາທາລະນະລັດສັງຄົມນິຍົມຫວຽດນາມ, ມານະພະຍາຍາມສູ້ຊົນ, ປະຕິບັດສຳເລັດໜ້າທີ່ເຊິ່ງພັກລັດ ແລະ ປະຊາຊົນມອບໝາຍໃຫ້. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວທັງໝົດທີ່ທາງພາກຂ່າວຕ່າງປະເທດນຳມາສະເໜີຕໍ່ກັບບັນດາທ່ານ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ສຳລັບມື້ນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.